ະສະບາຍດີກັນເດີພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນ. ໜາວພີ່ນ້ອງ ໜາວ ສີກະເບື້ອງ ສີກະເບື້ອງ ຄືວ່າແລ້ວເນາະພີ່ນ້ອງ ມັນຕາຍສີ ສີຂຽວກໍຈະບໍ່ເປັນສີຂຽວແຫຼະ ໄດ້ສີຕັບໝູ ສີແບບສີເຮືອນເຮົາເລີຍພີ່ນ້ອງ ມາໃສ່. ວານນີ້ເພິ່ນໄປວານນີ້ ໂອ້ຍ ວ່າຊິແອ້ມ ຊິປູ ຊິແອ້ມ ກໍຊິເກາະລົງມາບາດນີ້ພີ່ນ້ອງ ຈັກເພິ່ນຊິເກາະແບບໃດ ເກາະລົງມາ. ໜາວ ໜາວ ຄ້າງຮອດເຂົ້າໄວ້ນີ້ ຈັກໜ້ອຍກໍລືມອີກແຫຼະ. ໜາວເສຍເຫຼືອເກີນພີ່ນ້ອງ. ອອກຈອກຢູ່ໄດ໋ນີ້ ເພິ່ນຊິເກາະໂນ່ນນີ້ນັ້ນອີກ. ປູແລ້ວ ແລ້ວກະແອ້ມ ແອ້ມແລ້ວກະຊິເກາະອອກ ເກາະອອກທັງສອງຂ້າງສາມຂ້າງ ມັນຈັ່ງຊິຄື ບໍ່ຊັ້ນມັນຈະບໍ່ຄືນະຈ໊ະ ພີ່ນ້ອງຈ໋າ. ໜາວເດ້ ໝຸ່ນໂພດບໍ່ເຮີ້ຍ ໂຕຂ້ອຍ ອັນນີ້ນະ. ເຈົ້າສັບມັນບໍ່? ເຈົ້າສັບມັນແຫຼະ. ເອີ ຂ້ອຍຢ້ານມັນບໍ່ ຂ້ອຍຢ້ານມັນບໍ່ ອັນ ສັບມັນອອກ ອີພໍ່ມັນກໍໝູແຫຼະ. ໄກ່ລາວຄືຫຼາຍແທ້ຊະເຮີ້ຍນະ ນີ້ນະ ໄກ່ແມ່ເກົ້າໂຕ 10 ໂຕນັ້ນກໍມາພີ້ບໍ? ໄກ່ໂຕຢູ່ເຮືອນຫັ້ນໃດ ເຢັນ ເຢັນ ເປັນອີ່ຫຍັງວະ? ເອີ ໄຂ່ຢູ່ມັນຍັງມີ ແຕ່ເກົ່າມັນບໍ່ໄດ້ມີ. ໄກ່ເຮົາກໍຍັງບໍ່ໄຂ່ບໍ່ເຄີບໍ? ຍັງນ້ອຍໆໜຶ່ງເນາະ. ໄກ່ແມ່ ອັນ ໄກ່ແມ່ມາຫາເດ້ຊະ ພໍ່ເຖົ້າຖາມຢູ່ ລາວຢາກໄດ້ແນວມັນນະ. ຫ່ານໃຫຍ່ແລ້ວບໍ? ມາຈອບແຕ່ຫ່ານເດ້ ມັນກະຊິໂຕນຂຶ້ນແລ້ວເດ້. ໂອ້ຍ ໂພດ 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 ວ່າໜາວວ່າເຢັນ. ປ້າ ໄຂ່ເປັດ ແມ່ນມັນ 30 ກວ່າແລ້ວບໍ່ຈ້ອຍ? ແມ່ນມັນ 30 ກວ່າໄຂ່ແລ້ວບໍ? ຄັນແຍກອອກມັນພັນຮ້າງໄດ໋ນີ້ນະ ຄັນໄປແຍກມັນອອກສອງຮັງມັນຮ້າງ. ບໍ່ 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 ຂັງມັນໄວ້ໂລດ ມັນຊິໄປທົ່ວທີບ ໃຫ້ມັນໄຂ່ຊ້ອນກັນໂລດ. ເຫັນບໍ່ ບາດມັນອອກນະ ມັນກໍໄຂ່ອອກກ່ອນ ໄຂ່ອອກບໍ່ກ່ອນ ແລ້ວມັນອອກບໍ່ໄດ້ພ້ອມກັນໃດ໋ ຄືມັນໄຂ່ບໍ່ໄດ້ພ້ອມກັນ ໄຂ່ຄົນລະແມ່. ປ້າ ເຈັບມືເດ້ ໜາວຈົນເຈັບມື ໂພດວ່າໜາວພີ່ນ້ອງ. ວ້າ ໂຕຈະສັ່ນກັບ ເຢັນແບບມັນເຍືອກເຢັນເລີຍໃດ໋. ເສັດ ຖ່ານກໍເບິດບາດນີ້ ຂີ່ລົດຍາມເຊົ້ານີ້ຕາຍເລີຍ ໄມ່ໄຫວ. ໂອ້ຍ ແປນເບິດຄະນາກະບໍ່ຈ່ອຍເຮັດ ແຕ່ກີ້ມີແຕ່ຫຍ້າຄາ ບໍ່ໄດ້ແຕ່ຢາກມາ. ເອີ ແລ້ວກໍເວົ້າອີ່ຫຼີ ຄວາມຈິງອີ່ຫຼີ ແຕ່ກີ້ໃຜຊິຢາກມາໃກ້ ຍ່າງມາກໍຍັງບໍ່ຢາກມາ ມັນຫົກ. ອີ່ແມ່ຮ້າຍເຈົ້າຢູ່ ເຈົ້າຕັດກົກມະເຂືອຄືນລາວໃນໃສລາວວ່າ ບັກຈ່ອຍນະລາວວ່າ ໄປຫາຕັດລາວວ່າ ກົກມະເຂືອຄືນກູກົກດຽວນັ້ນລາວວ່າ. ທາງດຸທາງຢູ່ຍັງຢູ່ ຫາກເສຍຢ່າງດຽວ ໂຕໃດແມ່ເຖົ້າແພງນີ້ຢາກພັນຖິ້ມຂອງລາວເບິດ. ເບິດແລ້ວເຮີ້ຍ ທານັ້ນ ຕໍ່ຢູ່ລຸ່ມນະ ເອົາຂຶ້ນມາບໍ່ໄດ້ບໍ່? ບໍ່ໄດ້ແລ້ວ ທາມື້ນັ້ນກໍຈົນສວາຍຢ່າແລ້ວ ເອົາໄມ້ນ້ອຍຂຶ້ນມາ. ທາຂ້ອຍນີ້ ທິດນີ້ລົງເອົາເນາະ. ທິດນີ້ມີແຜນໄປໃສ? ບໍ່ມີແຜນໄປໃສ. ແລ້ວເວີຍ ເຂົ້າບ້ານໄດ້ທິດນີ້ນະ. ເຂົ້າໄປຫຍັງ? ເອີ ເຂົ້າບ້ານໄປສຳຫຼວດ ໄປສຳຫຼວດ ໄປ ນີ້ແຫຼະ. ຂ້ອຍໄປສຳຫຼວດມາແລ້ວຂ້ອຍ. ໄປເບິ່ງ ໄປເບິ່ງນົກທຳມະດາ ເອົາໄຂ່ແລ້ວ. ພີ່ນ້ອງ ໜາວ ໜາວ. ເຢັນອີ່ຫຼີ. ຖົມຕໍ່ບໍ່ໄດ້ ສອບໜຶ່ງ. ໂອ້ ຫັ້ນນະ ອັນບໍ່ໄໝ້ ຂ້ອຍວ່າຊິຢາກຖົມຕໍ່ໃຫ້ມັນໄໝ້ເບິດ ຖ້າເຈົ້າມາ ເຈົ້າພັດວ່າ. ໂອ້ ຖ້າໃສ່ຈຸດນະ ໃສ່ຈຸດ. ນີ້ກອງ ກອງໄວ້ ກອງໄວ້. ຊິຈູດ ພັດເຈົ້າຂອງບໍ່ໄດ້ຢູ່ ຢ້ານ. ໂອ້ຍ ໄມ້ນ້ອຍ ບໍ່ຕ້ອງຈູດ ໄມ້ພອກອັນນີ້ເນາະ. ຈູດໃຫ້ລາວແດ່ ຄັນນາໃຫ້ໃຫຍ່ນະ ລາວຊິໃຫ້ເຂົາມາເຮັດໃຫ້ອີກນະ. ຈູດ ເວລາມັນຈະລົ້ມດີກວ່າ. ຫັ້ນ ຕະກີ້ບໍ່ໄດ້ເປັນຕາມາອີ່ຫຼີໃດ ສອງຄັນນີ້ແຫຼະ ອີ່ຫຼີນີ້ ສອງຄັນ ສາມຄັນ ອີ່ຫຼີ. ດຽວນີ້ກໍຫຍ້າເພັກກໍບໍ່ມີເນາະເຮີ້ຍເນາະ. ຈະຈູດດຸ ຍັງກະທາງລຸ່ມພຸ້ນແຫຼະບັດນີ້ ທາງລຸ່ມປາໃຫ້ງົວ. ເມືອເດ້ນະ ກິນແລ້ວກໍພາກັນເມືອຍ່າງໆ ຍ່າງໆ ເດ້ເປັດນະ. ໜາວເດ້. ເອົາຄັກໆແດ່ ນ້ອຍໆແດ່ໆ ມັນນະເກັບເອົາໂລດ ບັດດັງນະ ມັນມ່ວນຄືຫຍັງນີ້. ຂ້ອຍຮຸບຜຶກໃສ່ໂລດນ້ອຍໆນະກະ ເກັບເອົາໃຫ້ມັນເບິດນ້ອຍໆນະ. ຂ້ອຍນີ້ແຫຼະຖັງຕ່ຳໆ ຢ້ານມັນບໍ່ ຖັງມັນກໍໝຸ່ນໝົດແລ້ວ ຕໍ່ໄມ້. ໄມ້ຫຍັງນີ້ ໄມ້ຈິກບໍ? ບໍ່ແມ່ນ ໄມ້ຈິກແຫຼະ. ໂອ້ ຫ່ານນີ້ໃຫ້ມັນ ບໍ່ຕ້ອງປ່ອຍມັນ ເອົາຫົວອາຫານ ເທັງຫົວອາຫານໃຫ້ມັນ ໃຫ້ມັນໃຫຍ່ໄວ. ຫ່ານເຈັດໂຕພີ່ນ້ອງ ຊິຮັກສາໃຫ້ໄດ້ທຸກໂຕເລີຍ ບໍ່ປ່ອຍ. ເພິ່ນວ່າ ຜູ້ເຖົ້າເພິ່ນວ່າ ຫ່ານນີ້ຄັນລ້ຽງຈົນໃຫຍ່ອີ່ຫຼີແລ້ວ ຈັ່ງແບບວ່າ ແບບວ່າມັນເປັນສັດທີ່ວ່າ ບໍ່ມີຫຍັງເຮັດແຕ່ມັນໄດ້ພີ່ນ້ອງ. ຖ້າມັນໃຫຍ່ເບິດສຸດກຳລັງມັນ ຄັນມັນບໍ່ທັນໃຫຍ່ສຸດກຳລັງມັນ ແລ້ວເຮົາໄປປ່ອຍ ແລ້ວມີສັດມັກທຳລາຍມັນ ສັດອື່ນມັກທຳລາຍມັນ ແລ້ວມັນຈະເປັນແບບນີ້ເນາະ. ຜູ້ເຖົ້າເພິ່ນວ່າແນວນີ້ ລ້ຽງນີ້ບໍ່ໃຫ້ປ່ອຍ ຈົນກວ່າມັນຊິໃຫຍ່ ຈົນມັນຊິໃຫຍ່ ເບິ່ງໂຕເອງໄດ້ ໃຫຍ່ອີ່ຫຼີຫຼໍ ຜູ້ໃດເອີຍ ບໍ່ແມ່ນຊິໃຫຍ່ທຳມະດາໃດ. ຂັງຈົນມັນຮັກສາໂຕເອງໄດ້ ຜູ້ຈັ່ງປ່ອຍ. ຫ່ານນະເປັນສັດແບບພິເສດພີ່ນ້ອງ ເປັນສັດພິເສດ ເອີ້ນວ່າສັດພິເສດຊະ. ຕອນຍັງນ້ອຍນີ້ມັນມັກຖືກທຳລາຍ ມັກຖືກໝູ່ອັນນັ້ນ. ໜາວເດ້ ເປັດນະຫຼັ່ງເມືອເບິດແລ້ວ. ໂຫ ເຮີ້ຍ ຕົ້ນກ້ວຍເດືອນ 11 ນີ້ກໍຂຶ້ນເສີຍ ຈະໄດ້ງົວຂຶ້ນມາຍາມນັ້ນນະ ບໍ່ໄດ້ເຫຼືອໄດ໋ນະ. ໄປແລ້ວ ແບກຫຳໄປແລ້ວ ບໍ່ສົນພີ່ນ້ອງ ລາວເຮັດເອງລາວ. ໝູລາວ ຄັນນອກຈາກລາວບໍ່ຢູ່ ຄັນລາວຢູ່ນີ້ຄືລາວບໍ່ໃຫ້ອັນກ່ຽວຂ້ອງ ລາວບໍ່ໃຫ້ເຮັດໃຫ້ ບໍ່ໄດ້ຍາກ. ເຮົາກໍເຮັດວຽກໃໝ່ ເຮົາເສີຍ ຄືຜົວເຮົາກະ ລາວເຮັດເອງລາວ. ກໍຊິເມືອກໍເດີ ຫົດເຂົ້າ ຂ້ອຍຂຶ້ນອາຍແລ້ວແຫຼະປານນີ້. ໄປພີ່ນ້ອງ ຍ່າງເມືອກ່ອນ. ສີກະເບື້ອງ ໃຜເຮັດໄດ້ຄືລາວ? ສີໂຕລາວໄປປຸງມຸງຄອກໝູຢູ່ພຸ້ນນະ ຍັງເປັນສີກວ່າເນາະເຮີ້ຍເນາະ. ຄັນລາວບໍ່ເອົາໄປພຸ້ນນີ້ ຈັກວ່າພໍດີບໍ່ຈັກ. ເອີ ໂຊກໝານຕະຫຼອດປີໃໝ່ກັນເບິດທຸກຄົນເດີພີ່ນ້ອງເດີ. ໂອ້ຍ ໜາວເຢືອກເຢັນແບບ ມືນີ້ແບບຈົນແຂງເລີຍ ຈົນສ່ຳຈົກນ້ຳແຂງເລີຍພີ່ນ້ອງ. ໂອ້ໂທ້ ອີ່ຫຍັງຊິມາເປັນແນວນີ້ບໍ? ເດືອນໃດແລ້ວນີ້ນະ? ມັນໃກ້ປີໃໝ່ວິດມາແລ້ວ. ຕອນປີໃໝ່ພັດຮ້ອນ ບັດວິດປີໃໝ່ມາພັດໜາວ. ໂອ້ຍ ບໍ່ຮູ້ວ່າອັນ ມັນຊິໜາວຮອດຈັກມື້ ບໍ່ໄດ້ຕິດຕາມພະຍາກອນອາກາດເລີຍ. ນີ້ກໍໄດ້ຍິນຖ້າຜົວເວົ້າວ່າ 15 ອົງສາພີ່ນ້ອງ ແຕ່ລະມື້ນະ 19 20 ໄຄແນ່. ອີດຳເອີຍ ມຶງມາໃນ ມຶງຊິເກີດລູກໃຫ້ກູນະດຳ ອີດຳເອີຍ. ຫົວສວນ ມາເບິ່ງຜົນລະປູກພີ່ນ້ອງ ໝາກເຂືອນະກໍກິນນຳກໍບໍ່ທັນພີ່ນ້ອງ ໃຫຍ່ໄວໄວ. ກົກໝາກມ່ວງນີ້ບໍ່ໄດ້ຫົດຫຼາຍມື້ແລ້ວນີ້ ແຫ້ງເກິ່ງໆ ບໍ່ຊັດບໍ່ເຊັດຊ້ຳ. ຜົວຂ້ອຍຫົດຢູ່ ເວົ້າກໍບາບ. ໝາກເຜັດພີ່ນ້ອງ ໝາກພິກຜັກພາຍ ໝົດເມືອບໍ່ວະ? ຄືຊິບໍ່ຢູ່ມື້ນີ້ພີ່ນ້ອງ. ໝາກເຂືອນີ້ນະ ກິນຈົນບໍ່ຫວາດບໍ່ໄຫວ. ເອົາຝຸ່ນມາໃສ່ຜັກ ຜັກບົ້ງ ຜັກບົ້ງຮາກຕົວເໜັບ ອັນຕົວກິນແລ້ວ ແລ້ວກໍເອົາມາເໜັບນີ້ ຂຶ້ນໄດ້ກິນຕໍ່ພີ່ນ້ອງ. ຜັກກາດກໍມາຫວ່ານອີກແຫຼະ ຜັກກາດກໍບໍ່ໄດ້ຂຸດນານອີ່ຫຍັງເລີຍ ມາຫວ່ານຫຍ່ຳລົງເລີຍ. ຜົວຂ້ອຍເຮັດໝາກເຜັດຂຶ້ນອີກແລ້ວພຸ້ນ ພີ່ນ້ອງເອີຍ. ຂຶ້ນເບິ່ງຫົດເຂົ້າກ່ອນເດີພີ່ນ້ອງ. ຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆ ຊົມຄລິບແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາໃຫ້ແດ່ເດີຈ້າ ເພື່ອເພີ່ມລາຍໄດ້ໃຫ້ອີກທາງແດ່ຈ້າ ໃຫ້ພໍກິນພໍຢາກຂຶ້ນກວ່ານີ້ແດ່.